ວ່າຊັ້ນເດ. ເອົາ ອາຈານນັກດົນຕີເຮົາແກະໃຫ້ເພິ່ນເດີເນາະ. ອ້າວ ຜູ້ໃດໄປອັດປະຕູຮົ້ວບາດນີ້ ເຮັດຈັ່ງໃດຊິເມືອໄດ້? ໂອ້ຍ ເອົາຫົວຕະເລີງເດີນຂອນຄວາຍ ເຖິງຕອນຢ້ານຄວາຍແມ່ ຜູ້ສາວແກ່ມັກຜູ້ເວົ້າສ່ຳນ້ອຍສ່ຳນ້ອຍ ເພາະວ່າລາວບໍ່ທັນໃຫຍ່. ນ້ອຍກໍນ້ອຍ ນ້ອຍແກ່. ໂອ້ຍ ເອົາຮອດໃສລະ ຮອດໃສລະ ດິນຮອດໃສລະບາດນີ້. ໂອ້ ເອົາດິນມາເລື້ອຍໆ ດິນມາເລື້ອຍໆ. ອາຈານເຮັດຫຍັງລະບາດນີ້ ພື້ວາບ ພື້ວາບຢູ່. ໄປກິນຄືກັນນັ້ນລະ ແຕ່ບໍ່ເວົ້າສູ່ໃຜຟັງ. ໂອ້ ເຫັນວ່າປາກວ່າເວົ້ານີ້ ເອົາ ທ່ານລອງຄືໄດ້ໂຕກໃຫຍ່ແຕ່ເປັນຕາດື່ນແຕ່ວ່າ ບໍ່ຢາກໃຫ້ທ່ານລອງດື່ນໝູ່ເລີຍ. ເອົາເດີ ບັດນີ້ເດີ ບັດນີ້ຈອກຮອບເດີ ບັດນີ້ເຮົາຈະບໍ່ກິນຈັ່ງຊີ້ ເຮົາຊິເຍັ້ນຮອບ ສາມຈອກ ວົນເລີຍ ຊິວົນໆໆ ຈອກຮອບເດີ ຈອກຮອບບັດນີ້ ໄດ້ ສັ່ງຈົກ ເພາະວ່າມັນມີສາມຈອກ ເຍັ້ນ ລຽນໆໆໆເລີຍ ແຕ່ລະຄົນຕ້ອງກິນ ຄັນຈອກມາ ຄັນໃຜຈຶ່ງເອົາຈອກມາທັນ ມາກອງກໍຕ້ອງກິນບາດດຽວ. ດຽວຂ້ອຍມີເລື່ອງເວົ້າສູ່ຟັງ. ເວົ້າເລີຍ ເວົ້າອອກ ເວົ້າເລີຍ. ມັນເປັນຈັ່ງຊີ້ ມັນເປັນຈັ່ງໃດ? ບາງຄົນເຫັນວ່າ ຄືບໍ່ເຫັນຜູ້ຈັດການລາວນັ້ນຈັກເທື່ອ ຄືມີແຕ່ປະທານ ເຫັນບໍ່ເດ້? ຂ້ອຍຊິບອກເຈົ້າ ອັນນີ້ຢ່າຊິໃຫ້ຂຶ້ນມາ. ດຽວໆໆ ຢ່າຜ່າ ຢ່າຜ່າ ຄັນຂຶ້ນມາແລ້ວຂ້ອຍຫຼົບຢູ່ປ່າແລ້ວຂ້ອຍໄວວອຍບໍ່ລອດ ຍັງບໍ່ຢາກບຸກຂຶ້ນມາ. ສ່ຳຈົກນີ້ກະເທິງກິນເທິງຫາກ ຊິໄປວົນນີ້ ຈັກຊິຫາກ ຈັກຊິກິນບັດນີ້. ບອກແລ້ວ ບອກແລ້ວວ່າຢ່າຊິໃຫ້ ຢ່າໃຫ້ຜູ້ຈັດການເພິ່ນຂຶ້ນ ຖ້າຜູ້ຈັດການເພິ່ນຂຶ້ນໃຫ້ ຄືເມື່ອກີ້ນີ້ແຫຼະ ເພິ່ນມາສະເໜີ ເພິ່ນມາສະເໜີເມື່ອກີ້ນີ້ ສາມຈອກລຽນ. ປະກາດຫາອາຈານສັນຕິເດີ ສັນຕິພາພອນຢູ່ໃສເນາະ? ຮູ້ແລ້ວວ່າເປັນຫຍັງປະທານລາວຈັ່ງວ່າ ບໍ່ ຢາກຈະຊິໃຫ້ລາວຂຶ້ນ. ຄັນຄືຜູ້ຈັດການປະກາດນີ້ ຂ້ອຍຂໍກະແຈຫົວແດ່ ຄົນຊິໄດ້ລັກມື. ລັອກແລ້ວ ລັອກແລ້ວ ລັອກໄປເບິດແລ້ວເດ້. ລະວັນນີ້ສະແດງວ່າຂ້ອຍບໍ່ເບິດນະມື້ນີ້. ເມື່ອກີ້ບອກ ສູ້ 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 ເມື່ອກີ້ ສູ້ໄປສູ້ ສູ້. ໂອ້ຍ ແລ້ວມັນເປັນຕາສົງຕົນແທ້ເດ້ ສຽງສູ້ເນາະ. ສູ້ ສູ້ບໍ່ສູ້ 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 ຈັດໄປ. ອັນມື້ຄີບອດວ່າ ຂ້ອຍຂໍຢຸດຈັກໜ່ອຍເດີເບຍເດີ ເພິ່ນວ່າເອົາແຕ່ເຫຼົ້າຝຣັ່ງ ໃຫ້ຂໍເຫຼົ້າຝຣັ່ງຈັກໂຈກກໍໄດ້ຕົວະ. ເອົາໄວ້ພໍ່ໃຫຍ່ໂນ ວ່າຈະເວົ້າອີກ. ຍັງເຂົາດາວບໍ່? ປະກາດເດີ ເຂົາດາວກໍ 12 ໂມງ ອີ່ຫຼີເດ້ບາດນີ້ເນາະ. ປະກາດຫາອາຈານສັນຕິ ເພາະວ່າຢາກໄດ້ເພງນຳເພິ່ນ ໃຫ້ເພິ່ນມາຮ້ອງເພງໃຫ້ຟັງເນາະ. ເອົາເພງສາວຂາວຫວານໜ້າວ່າຊັ້ນ. ໂອ້ ສາວນາແກ້ວຫວາ? ໂອ້ ອາຈານສັນຕິລາວໄປລົມກັບລູກຄ້າລາວ ບໍ່ເປັນຫຍັງ. ສາວ ບໍ່ແມ່ນຕິ ລູກຄ້າບໍ່ວ່າຕິ ຊິລົດປານນີ້ ບໍ່ແມ່ນເນາະ ແມ່ນ ລູກຄ້າ ລູກຄ້າທັງເມືອງປະທຸມພອນ. ໂອ້ຍ ຫຼັກ 40 ມາໃຫ້ເນາະ. ກະຊັ້ນຕົວະ. ວ້າຍ ລູກຄ້າ VIP ເດ້ ສາວນາແກ້ວ.